ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມ FC ແຟນຄລັບ, ຂ້ອຍຈະພາທຸກຄົນໄປຕິດຕາມການຊ້ອມຮົບຮ່ວມກູ້ໄພ ຢູ່ທີ່ນະຄອນຫຼວງວຽງຈັນຂອງສາມກອງທັບ ລາວ, ຫວຽດນາມ ແລະ ກໍກຳປູເຈຍ, ເຊິ່ງໄດ້ເປີດສາກຊ້ອມຮົບຢ່າງເປັນທາງການ ກະນັບຕັ້ງແຕ່ວັນທີ 8 ພຸ້ນເປັນຕົ້ນມາ. ທ່ານຜູ້ຊົມ, ການຝຶກຊ້ອມຮົບຮ່ວມຄັ້ງນີ້ ມັນເປັນນິມິດໝາຍອັນສຳຄັນ ທີ່ສາມຊາດຈະແລກປ່ຽນຂໍ້ມູນຂ່າວສານເຕັກນິກທາງດ້ານການກູ້ໄພ, ໂດຍສະເພາະອ້າຍໃຫຍ່ກໍຄືຫວຽດນາມ ເຄີຍເຈີພາຍຸຫຼາຍຕໍ່ຫຼາຍຄັ້ງໃນແຕ່ລະປີ ຫຼາຍຕໍ່ຫຼາຍລູກຂອງພາຍຸ, ເພາະສະນັ້ນກໍຈະມີປະສົບປະການທາງດ້ານການກອບກູ້ກູ້ໄພ. ກະເລີຍວ່າຈັດຕັ້ງຝຶກຊ້ອມຮ່ວມກັນ ໂດຍໃຊ້ລາວເປັນສະຖານທີ່ຝຶກຊ້ອມ. ກຳປູເຈຍກະຂົນຄົນມາກະປະມານ 60-70 ຄົນ, ຫວຽດນາມມາເປັນ 100 ກວ່າ, ລາວເຮົາມີເຖິງ 500-600. ການຝຶກຊ້ອມຄັ້ງນີ້ກະໃຊ້ອາວຸດຍຸດໂທປະກອນກະບໍ່ທຳມະດາ, ມີການໃຊ້ຍົນຈາກຫວຽດນາມເນາະ, ເຮລິຄອບເຕີຈາກຫວຽດນາມ ແລະກະເຮລິຄອບເຕີຈາກລາວເຮົາ. ມີການໃຊ້ອາວຸດໜັກເວລາທີ່ໄປຄົ້ນຫາເນາະ, ແລ້ວກະໃຊ້ໝາເຄນາຍເປັນໂຕດົມກິ່ນຊອກຫາຜູ້ທີ່ຕິດຢູ່ຕຶກຊາກປະຫຼັກຫັກພັງ, ທ່ານຜູ້ຊົມ FC ແຟນຄລັບ, ເຊິ່ງເປັນການຝຶກຊ້ອມຮ່ວມກະແມ່ນວ່າຄັ້ງແລກກະໜ້າຈະບໍ່ແມ່ນ, ຫຼາຍຄັ້ງແລ້ວແຫຼະ, ແຕ່ຄັ້ງນີ້ພິເສດ ໃຊ້ອາວຸດຍຸດໂທປະກອນ, ໃຊ້ເຄື່ອງໄມ້ເຄື່ອງມືທີ່ທັນສະໄໝເນາະ, ທັນສະໄໝອີ່ຫຼີ, ໃຊ້ໂດຣນ, ໃຊ້ເຮືອເນາະ, ໃຊ້ເຮລິຄອບເຕີ, ໂອ້ຍ ໃຊ້ຫຼາຍສິ່ງຫຼາຍຢ່າງ, ໃຊ້ຮອດໝາພຸ້ນ ທ່ານຜູ້ຊົມ FC ແຟນຄລັບ. ເພາະສະນັ້ນລະ ການຊ້ອມຮົບຄັ້ງນີ້ມັນຈະນຳໄປສູ່ ເຂົາເອີ້ນວ່ານະ ປັບປຸງກອງທັບຂອງພວກເຮົາໃຫ້ມີມາດຕະຖານຄຸນນະພາບສູງຂຶ້ນກວ່າເກົ່າ. ລາຍລະອຽດໃຫ້ທຸກຄົນໄປຊົມຄລິບໆນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. 8 ຕຸລາ 2025 ນີ້ ທີ່ອ່າງນ້ຳໂຮມ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ກອງທັບປະຊາຊົນລາວ, ກອງທັບປະຊາຊົນຫວຽດນາມ ແລະ ກອງທັບລາຊະອານາຈັກກຳປູເຈຍ ໄດ້ທຸ່ມເທຢ່າງສຸດກຳລັງເຂົ້າໃນການຝຶກຊ້ອມຮ່ວມກອບກູ້ໄພພິບັດຢ່າງຈິງຈັງ, ໂດຍເນັ້ນໃສ່ການປະຕິບັດພາລະກິດທາງນ້ຳ ແລະ ທາງບົກ. ການຝຶກຊ້ອມຄັ້ງນີ້ໄດ້ຍົກລະດັບຂຶ້ນອີກຂັ້ນໜຶ່ງ ດ້ວຍການນຳເອົາອຸປະກອນ ແລະ ພາຫະນະກອບກູ້ທີ່ທັນສະໄໝຈາກທັງສາມປະເທດເຂົ້າຮ່ວມ. ການກອບກູ້ທາງນ້ຳໄດ້ນຳໃຊ້ເຮືອກູ້ໄພຄວາມໄວສູງ ແລະ ອຸປະກອນຄົ້ນຫາ ເພື່ອເພີ່ມປະສິດທິພາບໃນການຊ່ວຍເຫຼືອຜູ້ປະສົບໄພທີ່ຕົກຄ້າງ ຫຼື ຖືກຕັດຂາດຈາກນ້ຳຖ້ວມ. ການກອບກູ້ທາງບົກນຳໃຊ້ພາຫະນະ ແລະ ອຸປະກອນທີ່ທັນສະໄໝ ຊ່ວຍໃຫ້ສະດວກໃນການຊອກຄົ້ນ ພ້ອມດ້ວຍອຸປະກອນແພດສຸກເສີນ ເພື່ອໃຫ້ການປິ່ນປົວເບື້ອງຕົ້ນແກ່ຜູ້ບາດເຈັບຢ່າງວ່ອງໄວ. ເຖິງວ່າສະຖານທີ່ຝຶກຊ້ອມຈະປົກຄຸມໄປດ້ວຍແສງແດດຮ້ອນ ແລະ ອາກາດອົບເອົ້າກໍຕາມ, ແຕ່ທຸກພາກສ່ວນໄດ້ສະແດງອອກເຖິງຈິດໃຈກ້າຫານ ແລະ ຄວາມເປັນເຈົ້າການຂອງກຳລັງທັງສາມກອງທັບ ທີ່ໄດ້ທຸ່ມເທທັງແຮງກາຍ ແລະ ແຮງໃຈເຂົ້າໃນການຝຶກຊ້ອມພາລະກິດຢ່າງຫ້າວຫັນ ແລະ ຈິງຈັງ. ໃນໄລຍະການຝຶກຊ້ອມໄດ້ເນັ້ນໜັກການກອບກູ້ຜູ້ປະສົບໄພໃນສະຖານະການສຸກເສີນ ແລະ ການປະສານງານການຊ່ວຍເຫຼືອ. ກຳລັງທຸກພາກສ່ວນຍັງຮັກສາວິໄນ ແລະ ຄວາມຮ່ວມມືຢ່າງເຂັ້ມແຂງ, ເຖິງແມ່ນຈະເມື່ອຍຈາກການຝຶກຊ້ອມ, ແຕ່ສິ່ງນີ້ເປັນການຢັ້ງຢືນເຖິງຄວາມພ້ອມອັນສູງສຸດຂອງກຳລັງທະຫານທັງສາມປະເທດ ໃນການຮັບມືກັບສະຖານະການໄພພິບັດຕົວຈິງ. ໄດ້ລົງຊີ້ນຳວຽກງານປິ່ນອ້ອມບັ້ນຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ຢູ່ທີ່ສະໜາມຫາດແອບ ອ່າງນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໂອກາດນີ້ໄດ້ຮັບຊົມການຝຶກຊ້ອມເລີ່ມແຕ່ບາດກ້າວສວນສະໜາມທາງນ້ຳ ແລະ ທາງອາກາດ. ຈາກນັ້ນກໍໄດ້ເລີ່ມຕົ້ນຝຶກຊ້ອມໂດຍການຊອກຄົ້ນກອບກູ້ຜູ້ປະສົບໄພ ກໍລະນີຖືກໄຫຼພັດມາຕາມກະແສນ້ຳ. ໜ່ວຍກອບກູ້ໄດ້ຍົກຍ້າຍເອົາຜູ້ທີ່ຕົກຄ້າງຢູ່ບ້ານເຮືອນ, ເກາະດອນ ຕາມຈຸດຕ່າງໆ ເພື່ອນຳສົ່ງຄົນເຈັບໄປໃຫ້ໜ່ວຍແພດສຸກເສີນປະຖົມພະຍາບານຢູ່ທ່າເຮືອ ແລະ ຈັດສົ່ງໄປໂຮງໝໍພາກສະໜາມ. ການກອບກູ້ທາງບົກແມ່ນໄດ້ນຳໃຊ້ກຳລັງຊອກຄົ້ນຫາຜູ້ປະສົບໄພທີ່ຖືກທັບຖົມຈາກກໍລະນີທີ່ຕຶກຖະຫຼົ່ມ, ນ້ຳປ່າໄຫຼຊຸແຮງ, ເຊິ່ງເຄື່ອນທັບດ້ວຍໜ່ວຍກູ້ໄພປະສານສົມທົບກັບໜ່ວຍແພດສຸກເສີນ ປະຖົມພະຍາບານຮີບດ່ວນ, ຄົ້ນຫາເຂົ້າຊ່ວຍເຫຼືອຜູ້ປະສົບໄພ ແລະ ວ່ອງໄວ ຊ່ວຍເອົາຜູ້ບາດເຈັບຈັດສົ່ງໄປໂຮງໝໍພາກສະໜາມດ້ວຍລົດ ແລະ ມອບສົ່ງໃຫ້ໜ່ວຍແພດປິ່ນປົວ. ພາຍຫຼັງທີ່ໄດ້ຮັບຊົມການສະແດງແລ້ວ, ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບວຽກງານແຕ່ລະດ້ານ ແລະ ພະນັກງານວິຊາການແພດໝໍ, ນັກຝຶກອົບຮົມ ທີ່ໄດ້ພ້ອມກັນສຸມສະຕິປັນຍາເຂົ້າໃນການຝຶກແອບດ້ວຍຄວາມຮັບຜິດຊອບສູງ, ພ້ອມທັງໄດ້ເນັ້ນໜັກໃຫ້ຄະນະຮັບຜິດຊອບຝຶກແອບແຕ່ລະພາກສ່ວນ ສືບຕໍ່ປັບປຸງບາງວຽກງານທີ່ຍັງບໍ່ທັນສອດຄ່ອງ, ພ້ອມກັນແກ້ໄຂຂອດປະສານງານໃນການພົວພັນຮ່ວມມືດ້ານພາຫະນະເຕັກນິກ, ຈຳນວນພົນແຕ່ລະເຫຼົ່າຮົບ ເພື່ອພ້ອມກັນເປັນເຈົ້າການຈັດຕັ້ງປະຕິບັດບັນດາໜ້າວຽກຂອງຕົນໃຫ້ສຳເລັດ ແລະ ທ່ວງທັນກັບໄລຍະເວລາ, ເຮັດໃຫ້ການຝຶກຊ້ອມກອບກູ້ໄພພິບັດໃນຄັ້ງນີ້ ບັນລຸໄດ້ຜົນສຳເລັດຕາມແຜນການທີ່ຂັ້ນເທິງວາງໄວ້. ນີ້ນະ ທ່ານຜູ້ຊົມ FC ແຟນຄລັບ, ບໍ່ແທ້ບໍ່ວ່າຈະບໍ່ເຫັນທັງກອງທັບລາວ, ກອງທັບກຳປູເຈຍ ແລ້ວກະຫວຽດນາມມາຝຶກຊ້ອມຮ່ວມກັນເນາະ. ຕັ້ງແຕ່ຂ້ອຍເກີດມາໄດ້ນີ້ ຂ້ອຍກະບໍ່ຄ່ອຍໄດ້ຍິນວ່າມີກອງທັບຫວຽດນາມກັບກອງທັບລາວມາຝຶກຊ້ອມຮ່ວມກັນ. ຈະເຫັນກໍຄືກອງທັບລາວຝຶກຊ້ອມຮ່ວມກັບຈີນ, ຣັດເຊຍ, ແຕ່ບໍ່ແນ່ເດ້ ກ່ອນໜ້ານີ້ 30 ກວ່າປີຫຼັງ ອາດຈະມີກອງທັບລາວກັບກອງທັບຫວຽດນາມມາຝຶກຊ້ອມຮ່ວມກັນຢູ່ນະ, ຝຶກຊ້ອມແບບໃຊ້ອາວຸດຈິງຫັ້ນນະ. ແຕ່ເທົ່າທີ່ຂ້ອຍຈຳຄວາມໄດ້ ກະບໍ່ເຄີຍໄດ້ຍິນ, ແຕ່ກະຢາກໃຫ້ເນາະ ສາມຊາດອິນໂດຈີນ, ສາມຊາດອ້າຍນ້ອງຂອງພວກເຮົາ ຝຶກຊ້ອມກະສຸນຈິງຮ່ວມກັນຈັກບາດໜຶ່ງແດ່ ມັນຈະເປັນຫຍັງ ທ່ານຜູ້ຊົມເນາະ? ມັນໜ້າຈະສ້າງຄວາມຮືຮາລະດັບອາຊຽນເປັນແທ້ແນ່ນອນເນາະ. ການຝຶກຊ້ອມຄັ້ງນີ້ມັນເປັນນິມິດໝາຍອັນທີ່ດີເນາະ. ກຳປູເຈຍ, ລາວເຮົາ ບໍ່ວ່າຈະເກີດນ້ຳຖ້ວມຢູ່ຊາດໃດ ເຮົາກໍຈະສາມາດເຂົ້າໄປຊ່ວຍເຫຼືອກັນທ່ວງທັນເວລາໃນສາມຊາດຂອງພວກເຮົາ, ໂດຍສະເພາະຄືຫວຽດນາມເນາະ, ປັດຈຸບັນນີ້ນະ ເຈີສຶກໜັກກວ່າໝູ່, ພາຍຸສອງສາມລູກຖະຫຼົ່ມຫວຽດນາມໝົດ. ມື້ວານມື້ກ່ອນນີ້ຍັງເຫັນຄລິບນ້ຳທົ່ງນ້ຳຖ້ວມຢູ່. ບໍ່ແນ່ເດ້ ປິດການຊ້ອມຮົບຮ່ວມປຶບ ທະຫານລາວ, ທະຫານກຳປູເຈຍ ມຸ່ງໜ້າເຂົ້າໄປຊ່ວຍເຫຼືອຫວຽດນາມ ກອບກູ້ໄພພິບັດຢູ່ທີ່ປະເທດຫວຽດນາມ. ມັນອາດຈະເປັນໄປແບບນັ້ນເນາະ. ບໍ່ແນ່ອະນາຄົດນີ້ ເຜີໆກຳປູເຈຍອາດຈະຖືກພາຍຸໜັກ, ລາວອາດຈະຖືກຝົນຖະຫຼົ່ມ. ມັນກໍຈະຕ້ອງຊ່ວຍເຫຼືອກັນໃຫ້ມັນທ່ວງທັນທ່ວງທີເວລານັ້ນເອງ ທ່ານຜູ້ຊົມ FC ແຟນຄລັບເນາະ. ບາງຄົນກໍບອກວ່າ ໂອ້ຍ ສຸໄປເອີ້ນເອົາກຳປູເຈຍມາເປັນເພື່ອນເທາະ. ບາງຄົນກໍ ໂອ້ ດີແລ້ວ ດີແລ້ວເນາະ. ບາງຄົນກໍມີຄຳຄິດຄຳເຫັນທີ່ແຕກຕ່າງ. ສະຫຼຸບລວມແລ້ວນະ ສາມຊາດຂອງພວກເຮົານີ້ມັນແຍກອອກຈາກກັນບໍ່ໄດ້. ມັນເປັນເພື່ອນຕາຍຕັ້ງແຕ່ປາງສົງຄາມ, ຈັບມືຖືແຂນກັນ, ເຮົາຈຶ່ງສາມາດຂັບໄລ່ສັດຕູໂຕດຽວກັນໄປໄດ້. ເຮົາມີບົດຮຽນອັນສຳຄັນຕອນສົງຄາມໂລກຄັ້ງທີ 2 ແລ້ວ, ເຮົາກໍເລີຍນຳບົດຮຽນໂຕນັ້ນມາ, ເຮົາບໍ່ຄວນແຍກອອກຈາກກັນ, ເປັນເພື່ອນມິດສະຫາຍກັນ, ຈັບມືກັນເອົາໄວ້ໃຫ້ມັນດີທີ່ສຸດແລ້ວລະ. ເກີດຫຍັງຂຶ້ນມາ, ສາມຊາດຮ່ວມໂຕກັນ ຈາກກອງທັບນ້ອຍໆ, ມັນກໍຈະກາຍເປັນກອງທັບທີ່ເຂັ້ມແຂງ ແລະ ຍິ່ງໃຫຍ່, ສາມາດຕໍ່ສູ້ກັບຊ້າງໄດ້, ຕໍ່ສູ້ກັບເມກາຝຣັ່ງ. ມີແຕ່ຊ້າງໂຕໃຫຍ່ໆທັງນັ້ນ, ເຮົາກໍສາມາດລົ້ມໄດ້. ພາສາອີ່ຫຍັງຢູ່ບໍລິເວນລະແວກອາຊຽນ, ຖ້າສາມກອງທັບຮ່ວມມືກັນ, ສາມາດດັບສູນສັດຕູໄດ້ເປັນແທ້ແນ່ນອນ. ທ່ານຜູ້ຊົມ FC ແຟນຄລັບ ກໍນຳສະເໜີພຽງແຕ່ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເອົາໄວ້ໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ທ່ານໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນກໍແລ້ວກັນ. ສຳລັບຄລິບນີ້ ສະບາຍດີ.